ສະບາຍດີເດີພໍ່ແມ່ພີ່ນ້ອງໝົດທຸກຄົນ ມາ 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 ຫໍ່ເຂົ້າຕົ້ມນຳກັນມາ. ມັນຜິດຕາເນາະ. ເຮັດໄປເລີຍ ຫໍ່ເຂົ້າສະຫຼາກເນາະ. ໂອ້ ເກີດກັນແລ້ວ ມັນເປັນຈັ່ງໃດກັນ? ຫໍ່ເຂົ້າປະດັບປະດິນ ບໍ່ໄດ້ຖ່າຍໃຫ້ເບິ່ງ. ໂອ້ຍ ຫໍ່ເຂົ້າສະຫຼາກ ເອົານ້ຳມັນແມ່ ໃສ່ຫໍ່ເຂົ້າສະຫຼາກ ມາ ມາ. ເອົາລົດໃຫຍ່ຄືກັນ 30 40 ເທົ່າແຫຼະ. ເອີ ມັນກໍເປືອງນ້ຳມັນແຫຼະ. ມາເດີ ມາຫໍ່ນຳສາວຜູ້ໄທເດີ. ປອດໄພເນາະ. ເຮັດຊຸດລະ 60 ເທົ່າແຫຼະ ລົດໃຫຍ່. ເບິ່ງ ຫໍ່ ສຸດທີ່ງາມເລີຍ ຫໍ່ ກວາດເຈດີອີກ ສຸດທີ່ງາມເລີຍ. ມາ ມາ ມາຫໍ່ນຳກັນ ມັນຊິພໍຢູ່ບໍ່ເຈ້ອັນນີ້ເນາະ? ເດີ ຕົວນ້ອຍໆ ແລ້ວບັດນີ້. ໂອ້ ມັນກໍບໍ່ແຊບແຫຼະ ຊື້ນ້ອຍໆ. ແຊບ ແຊບ ເນາະແມ່ ໂຊກໄຜໝານມັນ. ເຮົາວ່າຢ້ານມັນບໍ່ແຊບ ເຮົາວ່າ. ມັນໝົດເຮັດຈັ່ງໃດ? ມັນໝົດແລ້ວເນາະ. ໂອ້ຍ ເຮົາຢູ່ແຊງແລ້ວ ຢູ່ວິດແລ້ວ ຫວ່າງປານນີ້ປາດໂຫລ້ຽວເລີຍໄດ໋. ມື້ອື່ນລະລົງໃສ່ບາດ ມື້ນີ້ລະຫໍ່ເຂົ້າຕົ້ມໄວ້ ມື້ນີ້ນະ. ມາ ບໍ່ມີໃຜຊິມາຫໍ່ຊ່ອຍບໍ່? ຫໍ່ຊ່ອຍສາວຜູ້ໄທ ມາ ມາໄວ້ ມາໄວ້. ລາກລໍ້ຕິດກັບພື້ນລົດເລີຍ ລົດຈັກ. ຢ່າເຍີະມາຊ້ຳເຕີມເຖີ ນ້ອຍເທົ່າເລີຍແຮງຊ້ຳ. ມືກ້ອງກະຫິ້ວ ມືກ້ອງກະຫິ້ວເລີຍ ເຮັດອັນ ເຈີອັນເຂົ້າຕົ້ມເພິ່ນຈະກິນແລ້ວບັດນີ້. ເອີ ລັກຊີມ. ມັນຕຳແລ້ວມັນຕຳ ມັນລ້ຽວຕັດເລີຍ. ຈະໄດ້ໄປຊີມກ່ອນນີ້ ເອື້ອຍທີໜຶ່ງເກາະຢູ່ຫັ້ນເດ້. ກ້ອຍ. ເອີ. ຂອງແນວເພີ່ມນະເດ້ ເຮົາກໍລ້ຽວ ຂອງແນວລົດ. ບໍ່ເຊີນ້ຳຕານ ບໍ່ກິນ. ເອົ້າ ກໍເຊີແລ້ວ ເອື້ອຍທີຊິເຊີນ້ຳຕານ ແລ້ວກໍເຊີມະພ້າວພ້ອມ. ຈຳເລີຍ. ມັນບໍ່ແພງເຮົາຕິ ເຮັດລົງແນ່ບໍ່ ເອົາລົງວັດແນ່ນະ. ເອົາລົງວັດແນ່ໜຶ່ງເກາະອີກອະ. ຫໍ່ເຂົ້າຕົ້ມກໍບໍ່ງາມພີ່ນ້ອງເອີຍ. ເບິ່ງ ຫຼືເປັນນຳມາຊອຍໆ ແນ່ ອາຊີບມືສະໝັກຫຼິ້ນນີ້ນະ. ມືສະໝັກຫຼິ້ນນະ ບໍ່ທໍ່ເຂົາແຫຼະ. ນີ້ໆ ເສນນະນີ້. ບໍ່ຫໍ່ກໍຍາກ ເຂົ້າຕົ້ມໂຂມ ໂຍເນາະ ມັນລົດ ເຂົ້າຕົ້ມໂຂມ. ຈັກແລ້ວ ເຈົ້າຊິຫໍ່ ຢູ່ແລ້ວ ໂຕແງກລາດເນາະ ໂຍກໄປ ເຈົ້າທ່ານຈະໂພດ. ຊື້ໄກ່ບໍ່ ຂີ້ໂຖຍນີ້ນະ. ບາດນັ້ນເຮົາຕຳແລ້ວກໍເຮົາເອົາເງິນ ຫໍ່ເຂົ້າຕົ້ມໂຂມ ຊິເຮັດເຂົ້າຕົ້ມຕັດບໍ່? ເອີ ຕີແລ້ວເຈົ້າໜ້າທີ່ມາ ເຂົາເວົ້າ ເວົ້າກັນ. ເອົາເຊີໄປເລີຍແນ່ ເຊີແນ່ກິນຊີມ. ຕະກີ້ລາວເຮັດຢຸດລົດເຮົາໄວ້ ເຮົາເຮັດບໍ່ໄດ້ໄດ໋ວ່ານະ. ອ້າຍເອີຍ ຄົນຕຽມລົດຊິລ້ຽງເຂົ້າ ແກງຖ້ວຍໜຶ່ງ ລ້ຽງເຂົ້າຊິຄ່ອຍບໍ່ ຊິຄ່ອຍບໍ່ບ້ານກາຍໄດ້ວ່າຢູ່ຫັ້ນຊິຄ່ອຍ. ເອີ ເປັນຊີມຖ້ວຍໜຶ່ງ. ຕຳຢູ່ໂຮໂຄຕັ້ງຊີມໄປ. ເອີຍ. ເອົາໄປເບິດເລີຍ ໄປເບິດໄປ. ຫໍ່ສຸດທ້າຍເດີພີ່ນ້ອງເດີ ນີ້ເດີ. ເວົ້າເລື່ອງຄົນລັກໄມ່ດູຢູ່ນະ ຫໍ່ເຂົ້າຕົ້ມໄປນຳ ຟັງເຂົາເວົ້າ. ດີກວ່າ. ກຽມໄປໜຶ້ງບັດນີ້ນະ. ນີ້ ສຸດທ້າຍແລ້ວ ກຽມໄປໜຶ້ງຈັກໜ້ອຍ ໄປເບິ່ງກ້ອຍກ່ອນ ກ້ອຍມັນພໍບໍ່? ຄັນກ້ອຍຍັງບໍ່ທັນສຸກກໍປະໄວ້ກ່ອນນິດໜຶ່ງ. ຍັງບໍ່ສຸກ ມັນຍັງເປັນເລິງໆຢູ່ ເຮົາວ່າເນາະ. ໂອ້ຍ ຍັງບໍ່ທັນສຸກ ນີ້ນະ ຈັກແຫຼະ ສຸກແລ້ວບໍ່ ຫຼືວ່າ ມັນບໍ່ແຕກ ກ້ອຍບໍ່ແຕກ. ມັນກໍຈະມີອັນນັ້ນ ເອີ ຈ້ະ ໜຶ່ງມັນອັນກ່ອນມັນນະ. ເອີ ເດ້ ມັນເລີ່ມແຕກແລ້ວ ແມ່ຊິເອົາ. ຢ່າພາວນະ ຢ່າພາວນະ. ມັນບໍ່ສຸກ ຕົວນີ້ຍັງໜ້ອຍໄປ ຈັກມັນສຸກ ມັນສຸກ. ເບິ່ງກ້ອຍຕໍ່ອີກກ່ອນ ເບິ່ງກ້ອຍ ໄປຊິໃສ່ມະພ້າວແລ້ວ ເອົາມະພ້າວມາເສີດ ເອົານ້ຳຕານມາເສີດ ແລ້ວກໍກຽມກິນ ກ້ອຍ. ຈັກໜ້ອຍຊິໃຫ້ເບິ່ງ. ນີ້ ສຸກແລ້ວ ຄົນງານ ສຸກແລ້ວ ສຸກແລ້ວ ດຽວຊິກ້ອຍໃສ່ນ້ຳຕານ ແຕ່ວ່າລ້າງກ່ອນ. ລ້າງໃຫ້ພໍ່ໝໍນະ. ເອົາໜຶ້ງກ້ອຍເດ້. ເອີ ໜຶ້ງກ້ອຍກໍເປັນໄປໄດ້ລູກເອີຍ. ແລ້ວກໍເອົາຖ່ານ ແລ້ວກໍອ້ອຍ ແລ້ວກໍເອົາຖ່ານເຊີ. ບັດຍາມມັນເອົາໄປກັນເບິ່ງແລ້ວ ເຮົາຂີ່ລົດໃຫຍ່ເລາະແຖວ ຕອນນີ້ເຂົາ ບັດນີ້ຊິໜຶ້ງເຂົ້າຕົ້ມຕໍ່ ໜຶ້ງກ້ອຍສຸກແລ້ວ. ເວົ້າຂ້ອຍກໍໄປເລີຍ. ອ້າວ ເວົ້າຄືນັ້ນ ເຮົາບໍ່ໄດ້ຕ້ອງ ຂ້ອຍນີ້ຊັ້ນ ໄປບ້ານນາກະປົງບໍ່ເຮີ້ຍ ໄປພີ້ເດີ ໄປເຮີ້ຍ ນັ້ນແຫຼະ ໄປບ້ານນາກະປົງ ໄປເອົາໄມ້ ເຮົາກໍ ຂ້ອຍກໍຂີ່ໄປ ຂ້ອຍເຫັນແລ້ວຢູ່ທາງ ໂອ້ ເຮືອນເຮົາມັນກໍແຄບໆ ແຄບ ພໍຍ່າງເຂົ້າໄປໄດ້ຊື່ໆນະ ບໍ່ແຄບ. ນີ້ແຫຼະ ຢູ່ບ້ານນອກເນາະ ບໍ່ໄດ້ແລ້ວ ຢູ່ບ້ານນອກເຂົານະ. ໜໍ່ໄມ້ຕໍ່ ນີ້ ເຂົ້າຕົ້ມ ເຂົ້າຕົ້ມ ໜໍ່ໄມ້ໜຶ້ງ ມື້ວານນີ້ໜໍ່ໄມ້ນະ ໜໍ່ໄມ້ແຫ້ງ ຕິດອັນເຈົ້າ. ລໍອີກ 1 ຊົ່ວໂມງ. ເອົາຕົວນີ້ເອົາ ຖ້າອີກຈັກໜ້ອຍ ດຽວມັນສຸກແລ້ວຊິເອົາມາໃຫ້ເບິ່ງ ຊິມາກິນໃຫ້ເບິ່ງເດີ ໄດ້ແລ້ວກໍມາກິນນຳກັນ. ນີ້ ເຫັນບໍ່ພີ່ນ້ອງ ຜົນງານ ມືກ້ອງເຮົາກໍຈັກໄປໃສລະ ມືກ້ອງເຮົາກໍສົງໄສນອນຫຼັບປະລະກໍບໍ່ຈັກ. ນີ້ ເບິ່ງນຳກັນ ສຸກແລ້ວ ສຸກຮຽບຮ້ອຍແລ້ວບາດນີ້ນະ ມີແຕ່ລໍຖ້າກິນແລ້ວບາດນີ້ນະ. ກຽມກິນເລີຍ ແຕ່ວ່າຕອນປຸງສາວຜູ້ໄທບໍ່ໄດ້ໃຫ້ເບິ່ງ ເພາະວ່າບໍ່ມີມືຈັບໂທລະສັບ ມີແຕ່ໃຫ້ເບິ່ງຕອນນີ້ ໃສ່ອັນນີ້ເລີຍ ຮຽບຮ້ອຍແລ້ວບາດນີ້ນະ. ຢ່າໄປເສີຍເຄີຍ. ໂອ້ ເອົາມາເບິ່ງ ມາເບິ່ງຄຸນແມ່ນີ້ ຄຸນແມ່ເອົາດົງມາຄູນ ເພິ່ນຊິໄປຊິດເບັດຕໍ່ອີກແລ້ວ. ຊິໄປທາງໃດແມ່ມື້ນີ້ນະ? ໄປທາງກຸນຫັງຄືເກົ່າອີກ. ໄດ້ຢູ່ບໍ່ດົງນະ? ໄດ້ຢູ່. ໂອ້ຍ ມັນເຢັນນະ ໄຂ່ອັນນັ້ນ. ຮະ? ບໍ່ສົມກໍມີຢູ່ຕູ້ເຢັນ. ລືມເອົາມານຳຊ້ຳ. ຫຼາຍຖົງຊິໄດ້ພໍ່ນ້ອຍເອີຍ. ທາງອັນນັ້ນໄດ້ ທາງບໍ່ຖົມພ້ອມໄດ້ຫັ້ນນະ. ອ້າຍເຄີຍເພິ່ນມືເອົາອັນນັ້ນ ມືເອົາມົດແດງ ມືເອົາມົດສົມຢູ່ເຮືອນ ເພາະວ່າປະຢູ່ເຮືອນພຸ້ນ. ບໍ່ໄດ້ເອົາມືນຳ ບໍ່ໄດ້ເອົາມານຳໜ້າພີ້ ເພາະວ່າເພິ່ນຊິເອົາໄປຊິດເບັດ ອ້າຍເຄີຍເພິ່ນກໍຊິໄປຊິດເບັດຄືກັນ. ເບິ່ງຄຸນພີ່ ຄຸນພີ່ມາ ບ່ອນນັ້ນແມ່ນຄຸນພໍ່ ທາງເທິງເຮືອນ ຂຶ້ນໄປເທິງເຮືອນພຸ້ນແມ່ນຄຸນຫຼານສອງຄົນ ພາກັນເບິ່ງໂທລະທັດຢູ່. ເສັດທີ່ຮຽບຮ້ອຍ ມັນຊິກຽມກິນແລ້ວບາດນີ້ນະ. ມາເດີ ມາເດີພີ່ນ້ອງເດີ ມາກິນນຳກັນເດີ ມາກິນອັນນັ້ນເດີ ມາກິນເຂົ້າຕົ້ມເດີ. ມື້ອື່ນນີ້ໄປໃສ່ບາດ ມື້ອື່ນເຮັດຫໍ່ເຂົ້າສະຫຼາກແດ່ ມື້ອື່ນ. ໃຫ້ພີ່ນ້ອງເບິ່ງ ສາວຜູ້ໄທຖ່າຍເບິ່ງຂ້າງໆ ອັນນີ້ລຽວເບິ່ງນີ້ແມ່ນທາງນະ ແຄມທາງນະ ເຮືອນແຄມທາງນະ ທາງແມ່ນພາບານໄປເລີຍນີ້. ອັນນີ້ກ່ອນຊິຮອດບ້ານສາວຜູ້ໄທ ແມ່ນຮອດໜ້າຕົວນີ້ກ່ອນ ຮອດຖານນີ້ກ່ອນ ຈັ່ງຄ່ອຍອັນນັ້ນ. ອັນນີ້ບ່ອນໜ້າເດີ ໜ້າແຕ່ວ່າເຮືອນຂອງເອື້ອຍສາວຜູ້ໄທນີ້ນະ. ພາບສັ້ນພາບຂອນກະອົດເບິ່ງນຳກັນນະພີ່ນ້ອງເດີ ເປັນກຳລັງໃຈໃຫ້ກັນແດ່ເດ້. ທາງເບິດແລ້ວນີ້ ພຸ້ນໄປພຸ້ນແຫຼະ ທາງບ້ານໄປໃນໆພຸ້ນແຫຼະ. ສາວຜູ້ໄທກະຍ່າງມາ ມານາກະຍ່າງມາທຸກມື້ ຍ່າງມາແຕ່ບ້ານພຸ້ນແຫຼະ ເປັນກິໂລພຸ້ນແຫຼະ ຄັນຈະຄິດໄລ່ກະ ແຕ່ກະບໍ່ເປັນຫຍັງ ແຕ່ກະບໍ່ເມື່ອຍ ກະມ່ວນມາຢູ່ໄຮ່ຢູ່ນາເຮົານະ. ນີ້ ເຫັນນຳກັນນີ້ ມີລົດກາຍນີ້ ລົດບຸນວັນບຸນວັນແລ້ວກັນນັ້ນມາແລ້ວກະ ນີ້ ໃຫ້ເບິ່ງບັນຍາກາດ. ໂອ້ຍ ກາລົງເຮັດຫຍັງ? ເສົາ ບໍ່ກິນ. ເບິ່ງກາລົງ ຊື່ນາງເທີເພິ່ນແມ່ນອີກາລົງ. ເຮັດຫຍັງຫັ້ນນະ? ບັດເຂົ້າເຮົາບໍ່ກິນເດ້ເພິ່ນນະ ຫາກິນແຕ່ອາຫານເພິ່ນຫັ້ນ. ເອົາ ພໍພຽງແຕ່ສ່ຳນີ້ເດີພີ່ນ້ອງເດີ ກໍຈະໄດ້ມັນມີຄລິບອີ່ຫຍັງແລ້ວ ສາວຜູ້ໄທຊິເອົາລົງໃຫ້ເບິ່ງອີກ. ຄລິບນີ້ກໍພໍແຕ່ສ່ຳນີ້ກ່ອນລະ ໄປກ່ອນເດີ ບາຍບາຍ. ພາບສັ້ນພາບກ່ອນກໍອົດເອົາເດີພີ່ນ້ອງເດີ.